ລວມສູນລະບົບພາສີເປັນທັນສະໄໝ. ປັດຈຸບັນວຽກງານພາສີມີການຫັນປ່ຽນໃໝ່ສູ່ລະບົບທັນສະໄໝ ເພື່ອຮອງຮັບກັບການຂະຫຍາຍຕົວ ແລະ ການປ່ຽນແປງຂອງເສດຖະກິດໂລກ, ໂດຍການດຳເນີນງານໃຫ້ທຽບເທົ່າກັບມາດຕະຖານສາກົນ ເພື່ອສົ່ງເສີມການລົງທຶນ ແລະ ເຊື່ອມຈອດກັບພາກພື້ນ ເພື່ອຜັກດັນໃຫ້ ສປປ ລາວ ກ້າວເປັນສູນກາງການຄ້າທາງພູມິພາກ. ຊຶ່ງນັບແຕ່ຕົ້ນປີ 2000 ກົມພາສີໄດ້ນຳໃຊ້ລະບົບ C-2000 ເພື່ອດຳເນີນການແຈ້ງພາສີເປັນລາຍລະອຽດ. ຫຼັງຈາກນັ້ນ ໄດ້ພັດທະນາລະບົບການແຈ້ງພາສີອາຊິກູດາ ແລະ ລະບົບອື່ນໆ ເພື່ອຮັບໃຊ້ເຂົ້າໃນວຽກງານໃຫ້ຄ່ອງຕົວຂຶ້ນ. ປັດຈຸບັນ, ວຽກງານຂະແໜງພາສີໄດ້ນຳໃຊ້ລະບົບທັນສະໄໝຫຼາຍຢ່າງເຂົ້າໃນວຽກງານ, ເຮັດໃຫ້ການບໍລິການ, ການອຳນວຍຄວາມສະດວກວ່ອງໄວ, ສາມາດຕິດຕາມ, ກວດກາ ແລະ ເຮັດໃຫ້ການຈັດເກັບລາຍຮັບເຂົ້າງົບປະມານແຫ່ງລັດຖືກຕ້ອງ, ຄົບຖ້ວນ ແລະ ຊັດເຈນຂຶ້ນ, ຊຶ່ງມີທັງໝົດ 10 ລະບົບຄື ລະບົບແຈ້ງພາສີໂດຍສັງເຂບ, ລະບົບແຈ້ງພາສີເປັນລາຍລະອຽດໂດຍເອເລັກໂຕນິກ, ລະບົບການຊຳລະຄ່າພາສີອາກອນໂດຍລະບົບເອເລັກໂຕນິກ, ລະບົບການລາຍງານສະຖິຕິການນຳເຂົ້າສົ່ງອອກ ແລະ ລາຍຮັບປະຈຳວັນໂດຍລະບົບເອເລັກໂຕນິກ, ລະບົບການຄຸ້ມຄອງ ແລະ ຕິດຕາມພາຫະນະທ່ອງທ່ຽວຢ້ຽມຢາມ, ພາຫະນະຂົນສົ່ງ ແລະ ຕູ້ສິນຄ້າໂດຍລະບົບເອເລັກໂຕນິກ ບ.53, ລະບົບການຊຳລະຄ່າທຳນຽມ ແລະ ຄ່າບໍລິການໂດຍລະບົບເອເລັກໂຕນິກ, ລະບົບການຈັດເກັບອາກອນມູນຄ່າເພີ່ມສຳລັບເຄື່ອງຂອງຕິດຕົວຜູ້ໂດຍສານເດີນທາງເຂົ້າອອກຜ່ານດ່ານ, ລະບົບຄຸ້ມຄອງສາງພາສີທັນສະໄໝ, ລະບົບສະແກນຕູ້ສິນຄ້າ ແລະ ພາຫະນະຂົນສົ່ງດ້ວຍເຄື່ອງສາຍແສງ, ລະບົບຊິງຊັ່ງທັນສະໄໝ ແລະ ມີສູນບັນຊາການຄຸ້ມຄອງວຽກງານພາສີທັນສະໄໝ ທີ່ສາມາດເຂົ້າເຖິງໄດ້ໃນລະບົບທີ່ຕັ້ງນຳໃຊ້ເຂົ້າໃນວຽກງານພາສີແບບຣຽວທາມ, ຊຶ່ງບັນດາລະບົບດັ່ງກ່າວທີ່ນຳໃຊ້ໃນປັດຈຸບັນ ສາມາດສັງລວມສະແດງຜົນການຈັດເກັບລາຍຮັບພາສີແຕ່ລະແຂວງ ຢູ່ສູນບັນຊາການຄຸ້ມຄອງວຽກງານພາສີທັນສະໄໝ ສາມາດກວດສອບກວດກາແບບຣຽວທາມໄດ້. ປັດຈຸບັນກະຊວງການເງິນ ກໍຄືກົມພາສີ ໄດ້ພັດທະນາລະບົບສະມາດຄັສຕອມ ຫຼື ເອີ້ນວ່າລະບົບຄຸ້ມຄອງພາສີເປັນທັນສະໄໝລວມສູນ ເພື່ອຫັນໄປສູ່ດິຈິຕອນ ທາງດ້ານການຄຸ້ມຄອງຈັດເກັບລາຍຮັບພາສີລວມສູນ, ເປົ້າໝາຍເຮັດໃຫ້ວຽກງານພາສີມີປະສິດທິພາບ, ປະສິດທິຜົນ, ທັນກັບສະພາບການ, ຫຼຸດຜ່ອນຂອດຂັ້ນໃນການແຈ້ງພາສີ ແລະ ເຊື່ອມໂຍງກັບພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ ໄດ້ສະດວກ ແລະ ວ່ອງໄວຂຶ້ນ. ຊຶ່ງບັນດາລະບົບທັນສະໄໝດັ່ງກ່າວ ລ້ວນແຕ່ເປັນເຄື່ອງມືຊ່ວຍໃຫ້ການຈັດເກັບລາຍຮັບພາສີເຂົ້າງົບປະມານລັດໄດ້ຢ່າງມີປະສິດທິພາບ ແລະ ສາມາດກວດສອບໄດ້. ສະແດງໃຫ້ເຫັນເຖິງຄວາມພະຍາຍາມຂອງລັດຖະບານ ກໍຄືກະຊວງການເງິນ ໃນການແກ້ໄຂຄວາມຫຍຸ້ງຍາກ, ສິ່ງທ້າທາຍຕ່າງໆ ໃນການຈັດເກັບລາຍຮັບພາສີ ເພື່ອລວມສູນເຂົ້າບັນຊີດຽວຄັງເງິນແຫ່ງຊາດ.